ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຈັດພິທີສະເຫຼີມສະຫຼອງວັນລຸກຮືຂຶ້ນຕໍ່ສູ້ກູ້ຊາດແຫ່ງຊາດກູບາ ຄົບຮອບ 73 ປີ, ເຊິ່ງໄດ້ມີຂຶ້ນໃນມື້ວັນທີ 28 ກໍລະກົດນີ້. ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນລຸກຮືຂຶ້ນຕໍ່ສູ້ກູ້ຊາດແຫ່ງຊາດກູບາ ຄົບຮອບ 73 ປີ ແລະ ວັນເກີດຂອງທ່ານປະທານຟີແດນ ກາສໂຕຣ ຣູສ ຄົບຮອບ 100 ປີ ທີ່ໄດ້ໝູນວຽນມາອີກວາລະໜຶ່ງ, ຄະນະພັກ, ຄະນະນຳ, ຫົວໜ້າ, ຮອງຫົວໜ້າກົມ ພ້ອມດ້ວຍພະນັກງານ, ຄູ, ອາຈານ ແລະ ນັກສຶກສາທຸກຮຸ່ນຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ເຂົ້າຮ່ວມຮັບຟັງການບັນຍາຍພາຍໃຕ້ຫົວຂໍ້ ສະພາບການ ແລະ ຍຸດທະສາດການຮັບມືກັບສິ່ງທ້າທາຍຂອງສາທາລະນະລັດກູບາ ໂດຍທ່ານນາງ ແອນນາ ອີວານວາເດສ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດກູບາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຜູ້ບັນລະຍາຍ. ເຂົ້າຮ່ວມໂດຍມີສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ປະທານສະມາຄົມມິດຕະພາບລາວ-ກູບາ, ປະລິນຍາເອກ ຄຳໃບ ມາລາສິງ ຫົວໜ້າຄະນະລັດທິສັງຄົມນິຍົມວິທະຍາສາດ ສະຖາບັນການເມືອງການປົກຄອງແຫ່ງຊາດ. ທ່ານນາງ ແອນນາ ອີວານວາເດສ ໄດ້ໃຫ້ຮູ້ວ່າ ຕະຫຼອດໄລຍະ 73 ປີທີ່ຜ່ານມາ, ນັບຕັ້ງແຕ່ວັນລຸກຮືຂຶ້ນ 26 ກໍລະກົດ 1953 ພາຍໃຕ້ການນຳພາຊີ້ນຳອັນສະຫຼາດສ່ອງໃສຂອງທ່ານຟີແດນ ກາສໂຕຣ ຣູສ ຜູ້ນຳຂອງກູບາ ທີ່ໄດ້ສ້າງເສັ້ນທາງເດີນປະຫວັດສາດຂອງປະຊາຊົນກູບາ ທີ່ເຕັມໄປດ້ວຍຄວາມອົງອາດກ້າຫານ, ການຕໍ່ສູ້ຢ່າງເດັດດ່ຽວໜຽວແໜ້ນ ເພື່ອປົກປ້ອງເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງສາທາລະນະລັດກູບາ. ໃນໄລຍະທີ່ຜ່ານມາ, ສາທາລະນະລັດກູບາແມ່ນໄດ້ປະເຊີນໜ້າກັບສິ່ງທ້າທາຍອັນໃຫຍ່ຫຼວງ, ແຕ່ດ້ວຍຈິດໃຈຮັກຊາດ ແລະ ຄວາມສາມັກຄີປອງດອງ ແລະ ຍຸດທະສາດການເພິ່ງພາຕົນເອງ, ພ້ອມທັງການສົ່ງເສີມນະວັດຕະກຳເຕັກໂນໂລຊີຊີວະພາບ ດ້ານສາທາລະນະສຸກ ແລະ ການສຶກສາ, ເຮັດໃຫ້ກູບາສາມາດຢັ້ງຢືນໄດ້ຢ່າງໝັ້ນຄົງ ແລະ ສົ່ງຕໍ່ທາງດ້ານຄຸນຄ່າແຫ່ງມະນຸດສະທຳໄປສູ່ສາກົນຢ່າງໜ້າສັນລະເສີນ. ພ້ອມດຽວກັນນັ້ນ, ຜູ້ເຂົ້າຮ່ວມຍັງໄດ້ພ້ອມກັນຮັບຟັງສະພາບການ ແລະ ທິດທາງຍຸດທະສາດການຮ່ວມມືກັບສິ່ງທ້າທາຍຂອງສາທາລະນະລັດກູບາ. ທັງນີ້ກໍເພື່ອເປັນການເຮັດໃຫ້ສະມາຊິກພັກ, ພະນັກງານພາຍໃນສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຮັບຮູ້ຢ່າງເລິກເຊິ່ງຕໍ່ກັບເສັ້ນທາງເດີນປະຫວັດສາດຂອງປະຊາຊົນກູບາ ທີ່ເຕັມໄປດ້ວຍຄວາມອົງອາດກ້າຫານ, ການຕໍ່ສູ້ຢ່າງເດັດດ່ຽວໜຽວແໜ້ນ ເພື່ອປົກປ້ອງເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງສາທາລະນະລັດກູບາ ເພື່ອມາພັດທະນາ ແລະ ປັບໃຊ້ເຂົ້າກັບສະພາບຄວາມເປັນຈິງຂອງປະເທດ. ພ້ອມດຽວກັນນີ້ກໍຍັງໄດ້ສະແດງຄວາມຊົມເຊີຍຕໍ່ກັບການພົວພັນຮ່ວມມືຂອງທັງສອງປະເທດ ລາວ-ກູບາ, ກູບາ-ລາວ ໃນໄລຍະທີ່ຜ່ານມາ ແລະ ກໍຫວັງວ່າການຮ່ວມມືຂອງທັງສອງພັກສອງລັດ ແລະ ປະຊາຊົນສອງຊາດຈະໄດ້ຮັບການສືບຕໍ່ຮ່ວມມືຢ່າງບໍ່ຢຸດຢັ້ງ ແລະ ດີຂຶ້ນເລື້ອຍໆ.